ກະສະບາຍດີທຸກຄົນເນາະ, ມື້ນີ້ເຮົາຊິມາສອນວິທີການຫາລະຫັດໄປສະນີຂອງປະເທດລາວເຮົາເນາະທຸກຄົນເນາະ. ກະຄືມີຄອມເມັນໃນຢູທູບເນາະວ່າ ຂໍເບິ່ງລະຫັດໄປສະນີຂອງປະເທດລາວແດ່ເນາະທຸກຄົນເນາະ. ບາງຄົນກະຊິບໍ່ຮູ້ເນາະວ່າວິທີການຫາລະຫັດໄປສະນີລາວ ເຮົາຊິໄປໝ່ອງໃດ ກົດໝ່ອງໃດນະທຸກຄົນເນາະ. ກ່ອນອື່ນໝົດໃຫ້ທຸກຄົນມາທີ່ໜ້າກູເກີນເນາະທຸກຄົນເນາະ, ໜ້າຂອງກູເກີນເນາະ ແລ້ວກະພິມຄຳນີ້ເລີຍທຸກຄົນ, ລະຫັດໄປສະນີລາວນີ້ເນາະ. ກົດຖັດ ກົດໂກເລີຍທຸກຄົນ. ພໍກົດໂກແລ້ວມາໜ້ານີ້ທຸກຄົນເນາະ, ມາທີ່ວ່າລະຫັດໄປສະນີລາວນີ້ເນາະ. ໂອເຄທຸກຄົນ, ພໍເຮົາກົດມາມັນກະຊິຂຶ້ນໜ້ານີ້ເລີຍທຸກຄົນເນາະ. ທຸກໆຄົນເນາະ ຊິມີແຂວງຂອງຕົວເອງ ແລ້ວກະເມືອງຂອງຕົວເອງເນາະທຸກຄົນເນາະ. ໃຫ້ທຸກຄົນຫຼຽວເບິ່ງວ່າເຈົ້າຢູ່ແຂວງໃດເນາະທຸກຄົນເນາະ. ອັນນີ້ກະຄືນະຄອນຫຼວງເນາະ, ອັນນີ້ຜົ້ງສາລີ. ສ່ວນຂ້ອຍກໍຢູ່ສະຫວັນນະເຂດເນາະທຸກຄົນເນາະ. ສະຫວັນນະເຂດ ຂ້ອຍກໍຫາສະຫວັນນະເຂດເນາະ. ຄຳມ່ວນ ສະຫວັນນະເຂດເນາະທຸກຄົນເນາະ. ສະຫວັນນະເຂດ ແລ້ວກໍມາເບິ່ງ ເຈົ້າຢູ່ແຂວງສະຫວັນແມ່ນບໍ່? ແລ້ວກໍເຈົ້າຢູ່ເມືອງໃດເນາະທຸກຄົນເນາະ. ອັນນີ້ຄືລະຫັດໄປສະນີເນາະ, ຕົວທີແລກນີ້. ຕົວທີສອງນີ້ຊື່ຫ້ອງການໄປສະນີ, ຕົວທີສາມນີ້ຕັ້ງຢູ່ເມືອງເນາະ. ອັນນີ້ເມືອງ ຄືເມືອງຂອງເຈົ້າຂອງນະທຸກຄົນເນາະ. ຄືຢ່າງຕົວຢ່າງທີ່ວ່າຂ້ອຍຢູ່ແຂວງສະຫວັນນະເຂດເນາະທຸກຄົນເນາະ, ຂ້ອຍກໍຫາແຂວງສະຫວັນນະເຂດ ແລ້ວກໍເມືອງຂອງຂ້ອຍເນາະທຸກຄົນເນາະ. ຂ້ອຍຢູ່ເມືອງຈຳພອນເນາະທຸກຄົນເນາະ, ເມືອງຈຳພອນນີ້ເນາະ. ຂ້ອຍກໍອ່ານເບິ່ງເນາະ ອັນນີ້ເນາະ ຫ້ອງການໄປສະນີ ລະຫັດໄປສະນີເມືອງຈຳພອນນີ້ 13070 ເນາະທຸກຄົນເນາະ. ແມ່ນບໍ່? ເອີຍ ບໍ່ແມ່ນ ບໍ່ແມ່ນ ມາອ່ານເມືອງຈຳພອນ. ລະຫັດໄປສະນີຂອງເມືອງຈຳພອນນີ້ກໍຄື ຂອງແຂວງສະຫວັນ ເມືອງຈຳພອນນີ້ກໍຄື 13060 ເນາະທຸກຄົນເນາະ. ຫ້ອງການນີ້ຢູ່ເມືອງຈຳພອນເນາະ ແລ້ວກະຕັ້ງຢູ່ເມືອງຈຳພອນເນາະທຸກຄົນ, ຫ້ອງການໄປສະນີຢູ່ເມືອງຈຳພອນ. ໂອເຄ ເຮົາກະເຫັນແລ້ວເນາະວ່າລະຫັດໄປສະນີຂອງເຮົາເນາະຢູ່ໃສເນາະທຸກຄົນ. ອັນນີ້ແຂວງຈຳປາສັກເນາະທຸກຄົນ, ແຂວງຈຳປາສັກນີ້ ເມືອງຈຳປາສັກ ລະຫັດໄປສະນີ 16010 ເນາະ. ອັນນີ້ແຂວງຈຳປາສັກ ຂອງແຂວງຈຳປາສັກທຸກຄົນ. ໂອເຄທຸກຄົນ ກະມີພຽງເທົ່ານີ້ເນາະ ງ່າຍໆເລີຍເນາະທຸກຄົນ. ໃຫ້ທຸກຄົນໄປທີ່ລະຫັດໄປສະນີທົ່ວປະເທດລາວເນາະ, ມາທີ່ກູເກີນນີ້ແຫຼະທຸກຄົນ. ຫາຍັງບໍ່ເຫັນກໍມາທີ່ກູເກີນນີ້ແຫຼະເນາະ. ໂອເຄທຸກຄົນ ຫວັງວ່າຄືຊິເຂົ້າໃຈເນາະ ສິ່ງທີ່ເຮົານຳສະເໜີໄປເນາະ. ຈັ່ງໃດກໍຕາມເນາະ ຝາກກົດໄລ ກົດຊັບສະໄຄຣບ໌ ກົດຕິດຕາມໃຫ້ເດີ. ສະບາຍດີ.